ຈັນ ອັນເປັນສະຖານທີ່ປູຊະນີຍະສະຖານບູຮານ ອັນເປັນສັນຍະລັກຂອງປະເທດລາວ ແລະ ເປັນມິ່ງຂວັນຂອງປວງປະຊາຊົນລາວ, ໂດຍສະເພາະການກາບໄຫວ້ພະທາດຫຼວງທີ່ເຄົາລົບໃນວັນເພັງຂຶ້ນ 15 ຄ່ຳ ເດືອນ 12 ທີ່ປະຕິບັດຕາມຮີດຄອງປະເພນີສາສະໜາພຸດ ແລະ ຄວາມເຊື່ອຖືທີ່ຕິດພັນກັບສັງຄົມລາວມາຢ່າງຍາວນານ. ໂດຍຕາມຕຳນານອຸລັງຄະທາດ, ພະທາດຫຼວງຖືກສ້າງຂຶ້ນເທື່ອທີໜຶ່ງໃນປີ ພ.ສ. 236 ກ່ອນ ຄ.ສ. 307 ປີ, ສະໄໝສ້າງເມືອງວຽງຈັນ ໂດຍພະເຈົ້າຈັນທະບູລີ ປະສິດທິຈັກ ພ້ອມດ້ວຍພະອໍລະຫັນຫ້າອົງ. ພະທາດຫຼວງວຽງຈັນໄດ້ຖືເປັນມິ່ງຂວັນຂອງປວງປະຊາຕັ້ງແຕ່ມື້ນັ້ນຈົນເຖິງປັດຈຸບັນ ແລະ ມື້ນີ້ກໍເປັນມື້ສຸດທ້າຍຂອງງານບຸນ. ສະຖາບັນການເງິນຊັບທະວີຂອງພວກເຮົາຂໍມອບວິດີໂອນີ້ ເພື່ອເປັນສ່ວນໜຶ່ງໃນການອະນຸລັກມູນເຊື້ອວັດທະນະທຳ, ຮ່ວມສົ່ງເສີມບຸນປະເພນີອັນດີງາມຂອງຊາດລາວເຮົາໄວ້ຄຽງຄູ່ກັບຄົນລາວຕະຫຼອດໄປ. ຊັບທະວີ ເຊື່ອໝັ້ນ, ເພີ່ມຜົນກຳໄລ, ຮັບໃຊ້ສັງຄົມ.